ໄປອ່ານພໍ້ຄອມເມັນໜຶ່ງເນາະ ທີ່ເຂົາເຈົ້າຄອມເມັນມາວ່າ ບໍ່ອາຍບໍ ເປັນຄົນງານເຂົາ ເປັນຂີ້ຂ້າເຂົາ. ຢາກຊິຕອບເນາະວ່າ ມາຮອດປານນີ້ແລ້ວ ບໍ່ມີຫຍັງຕ້ອງອາຍແລ້ວຈ້າ, ເງິນເທົ່ານັ້ນສຳຄັນທີ່ສຸດ. ແມ່ນຢູ່ວ່າເປັນແຮງງານເຂົາ ວ່າເປັນຂີ້ຂ້າເຂົາ ແຕ່ເຮົາກໍໄດ້ເງິນເດີຈ້າ. ຢູ່ທຸກມື້ນີ້ຂ້ອຍບໍ່ໄດ້ສູ້ກັບຫຍັງເນາະ, ຂ້ອຍສູ້ກັບໂຕຂ້ອຍເອງ ວ່າຂ້ອຍຊິເຮັດຈັ່ງໃດ ຂ້ອຍຈັ່ງຊິຫາເງິນໄດ້ຫຼາຍໆ. ສະຫຼຸບໃຫ້ສັ້ນໆເນາະ ເປັນຫຍັງກໍໄດ້ ວ່າແຕ່ບໍ່ຂໍເຂົາເຈົ້າກິນ ຂ້ອຍບໍ່ໄດ້ອາຍເນາະ, ເອົາແຮງແລກເງິນຈ້າ. ແລະມື້ນີ້ຍາມເຊົ້າຂອງແກ້ວຕາເນາະ ແກ້ວຕາກໍມາແວ່ຮ້ານກາເຟເຈົ້ານາຍເນາະທຸກຄົນ, ມາແວ່ຫຼິ້ນກັບນ້ອງແມວ ເປັນຕາຮັກ ເປັນຕາຮັກ. ແລະເຈົ້ານາຍຂອງແກ້ວຕາກໍໃຈດີພ້ອມເນາະ, ຍາມເຊົ້າແກ້ວຕາຍ່າງມາຊື້ກາເຟນີ້ບໍ່ໄດ້ຊື້ເດ້ທຸກຄົນ, ລາວໃຫ້ກິນຟຣີເນາະ ມື້ລະຈອກ. ແກ້ວຕາກໍຮູ້ສຶກດີໃຈຫຼາຍເນາະ ເພາະວ່າກາເຟແກ້ວໜຶ່ງມັນກໍບໍ່ທຳມະດາເດ້ພີ່ນ້ອງ, ກໍແພງເຕີບໜຶ່ງຢູ່ເນາະ. ແຕ່ວ່າແກ້ວຕາກໍບໍ່ໄດ້ກິນທຸກມື້ດອກເນາະ, ແກ້ວຕາຊິກິນສະເພາະມື້ທີ່ນອນເດິກເນາະທຸກຄົນ, ແລ້ວກໍຍາມໄປເຮັດວຽກກໍໄປເຮັດວຽກແຕ່ເຊົ້າເນາະ. ເປັນຫຍັງຈັ່ງນອນເດິກ? ແກ້ວຕາຕັດຄລິບເນາະທຸກຄົນ. ສຳລັບບາງຄົນທີ່ເວົ້າມາເນາະວ່າເປັນຂີ້ຂ້າເຂົາເຈົ້າແບບນັ້ນແບບນີ້, ຂ້ອຍກໍບໍ່ຮູ້ດອກເນາະວ່າເປັນຂີ້ຂ້ານະມັນເປັນແບບໃດ. ໂຕຂ້ອຍເອງເຮັດງານມາຫຼາຍໝ່ອງຫຼາຍບ່ອນ ຫຼາຍຟ້າຫຼາຍຝົນ, ຂ້ອຍບໍ່ເຄີຍໄດ້ຍິນເຈົ້ານາຍຄົນໄທເອີ້ນຂ້ອຍວ່າອີຂີ້ຂ້າຈັກເທື່ອ. ຈັກວ່າຂ້ອຍຫຼົງໂຕເອງ ຫຼືວ່າແນວໃດ ຂ້ອຍກໍບໍ່ຮູ້ເນາະ. ຂ້ອຍຮູ້ສຶກວ່າເຈົ້ານາຍຂ້ອຍລາວກໍຮັກແພງລູກນ້ອງເບິດສູ່ຄູ່ສູ່ຄົນໃດ໋, ກັບເຂົ້າກັບນ້ຳລາວກໍຊື້ສູ່ກິນຕະຫຼອດເນາະ ບໍ່ໃຫ້ຂາດ. ສຳລັບຂ້ອຍເອງກໍບໍ່ໄດ້ຄິດຫຍັງຫຼາຍດອກກັບຄຳຄົນເວົ້າ ແຄ່ບໍ່ກີ່ຄຳເນາະ, ແຕ່ແຄ່ຢາກອະທິບາຍສູ່ຟັງໃຫ້ເຂົ້າໃຈ ຫຼືຖ້າບໍ່ເຂົ້າໃຈກໍມາເຂົ້າຮ້ານກາເຟເຈົ້ານາຍຂ້ອຍກໍໄດ້ເດີ. ສຸດທ້າຍຂໍໂປຣໂມດນິດໜຶ່ງພີ່ນ້ອງ, ກາເຟລາວແຊບແຊບ. ມາຢູ່ແລກໆນີ້ໄປຊື້ກິນປະຈຳ, ຮູ້ສຶກວ່າຖືກໃຈຫັ້ນນາ, ເລີຍຢາກແນະນຳໝູ່ເພື່ອນ, ໃຜທີ່ຢູ່ແຖວນີ້ກໍມາແວ່ຊື້ໄດ້ເດີ. ແກ້ວຕາກາລັນຕີຄວາມແຊບ, ກິນແລ້ວຕາແຈ້ງຈ່າງປ່າງ.